ຮ່ວມກັນຊຸກຍູ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສູ່ການເປັນຈຸດໝາຍປາຍທາງແຫ່ງການທ່ອງທ່ຽວຊີວະນານາພັນແຫ່ງອາຊີ. ແຫຼ່ງຂ່າວຈາກແຂວງອຸດົມໄຊໃຫ້ຮູ້ວ່າ ພິທີລົງນາມຄຳໝາຍໝັ້ນຮ່ວມກັນເພື່ອສ້າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຈຸດໝາຍປາຍທາງການທ່ອງທ່ຽວຊີວະນານາພັນຂອງອາຊີ ໄດ້ມີຂຶ້ນໃນມື້ວັນທີ 23 ກໍລະກົດ 2026 ທີ່ແຂວງອຸດົມໄຊ ລະຫວ່າງທ່ານ ສົມຫວັງ ພົມມະວົງ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ພອນມາລີ ອິນທະພົມ ຫົວໜ້າກົມພັດທະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ສົມເພັດ ມ້າວປະເສີດ ປະທານກຸ່ມບໍລິສັດພັດທະນາແຫຼ່ງທ່ອງທ່ຽວນ້ຳກັດຍົວລະປາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ທັງພາກລັດ, ພາກເອກະຊົນ, ອົງການສາກົນ, ຄູ່ຮ່ວມພັດທະນາເຂົ້າຮ່ວມ. ຄຳໝາຍໝັ້ນຮ່ວມກັນສະໜັບສະໜູນນີ້ ມຸ່ງເນັ້ນການຍົກລະດັບຊີວະນານາພັນໃຫ້ກາຍເປັນພື້ນຖານຂອງການພັດທະນາການທ່ອງທ່ຽວແບບຍືນຍົງ ຜ່ານການອະນຸລັກຊັບພະຍາກອນທຳມະຊາດ, ການສົ່ງເສີມນະວັດຕະກຳ, ການຄົ້ນຄວ້າວິທະຍາສາດ, ການພັດທະນາຖານຂໍ້ມູນຊີວະນານາພັນ ແລະ ການສ້າງປະໂຫຍດໃຫ້ແກ່ຊຸມຊົນ, ໂດຍມີເປົ້າໝາຍຮ່ວມກັນໃນການຜັກດັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກາຍເປັນຈຸດໝາຍປາຍທາງການທ່ອງທ່ຽວຊີວະນານາພັນຊັ້ນນຳຂອງອາຊີ. ເຊິ່ງພາຍໃຕ້ຄຳໝາຍໝັ້ນດັ່ງກ່າວນີ້, ບັນດາພາກສ່ວນຕ່າງໆ ຈະໄດ້ຮ່ວມກັນໃນການກຳນົດນະໂຍບາຍ, ອະນຸລັກ ແລະ ຄຸ້ມຄອງຊັບພະຍາກອນປ່າໄມ້, ພັດທະນາຖານຂໍ້ມູນຊີວະນານາພັນ, ຍົກລະດັບມາດຕະຖານການທ່ອງທ່ຽວທີ່ສົ່ງຜົນດີຕໍ່ທຳມະຊາດ, ພ້ອມທັງສົ່ງເສີມການລົງທຶນ, ການສຶກສາ ແລະ ການແລກປ່ຽນບົດຮຽນທາງດ້ານການທ່ອງທ່ຽວອະນຸລັກ. ໃນພິທີຍັງໄດ້ມີການຮັບເອົາການສະໜັບສະໜູນ ແລະ ການຮ່ວມມືຈາກທາງພາກສ່ວນອົງການອະນຸລັກ, ສະຖາບັນການສຶກສາ, ຄູ່ຮ່ວມພັດທະນາ ແລະ ພາກທຸລະກິດ ເພື່ອຜັກດັນໃຫ້ແກ່ການທ່ອງທ່ຽວຊີວະນານາພັນຂອງລາວເຕີບໂຕຄວບຄູ່ກັບການອະນຸລັກ ແລະ ການພັດທະນາແບບຍືນຍົງ. ການລົງນາມຄັ້ງນີ້ເປັນບາດກ້າວສຳຄັນໃນການສ້າງກອບຄວາມຮ່ວມມືໃນໄລຍະຍາວ ເພື່ອຂັບເຄື່ອນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສູ່ການເປັນຈຸດໝາຍປາຍທາງການທ່ອງທ່ຽວຊີວະນານາພັນຊັ້ນນຳຂອງອາຊີ ບົນພື້ນຖານຂອງການອະນຸລັກວິທະຍາສາດ ແລະ ການພັດທະນາທີ່ຍືນຍົງ.